ອ້າວ ທຸກຄົນມາຟັງຄລິບນີ້ ບັກຂຽວມັນຊິວ່າແນວໃດເນາະ. ມັນວ່າລັດຖະບານຊ່ວຍສັງຄົມເພື່ອເອົາໜ້າເນາະ, ຊ່ວຍເຫຼືອສັງຄົມເພື່ອເອົາໜ້າ. ແມ່ນຄວາມມັນຫຼືບໍ່ແມ່ນເນາະ, ດຽວເຮົາໄປຟັງຄລິບນຳກັນກ່ອນ ແລ້ວເຮົາຈຶ່ງມາເວົ້າກັນນຳຫຼັງເນາະ. ຄລິບນີ້ກະຊິມາເວົ້າໃຫ້ມັນຈົບໃນຄລິບດຽວນີ້ໄປເລີຍເນາະ. ລ່າສຸດນີ້ລັດຖະບານກໍອອກມາຊ່ອຍແລ້ວເນາະ, ຈຳນວນເງິນ 1 ຕື້ 400 ກວ່າລ້ານກີບເນາະ, ໃຫ້ 2,000 ຄອບຄົວທີ່ໄດ້ຮັບຜົນກະທົບຈາກພາຍຸລູກເຫັບໃນເທື່ອນີ້ເນາະ. ຄອບຄົວໜຶ່ງກໍຊິໄດ້ຢູ່ປະມານ 410,000 ກີບ 710,000 ກີບທຸກຄົນ. ດີກັບບໍ່ຊ່ອຍເນາະ. ຂ້ອຍຊິບອກໃຫ້ເດີ ອັນເຫດພາຍຸຖະຫຼົ່ມເທື່ອນີ້ນະ ແທນທີ່ວ່າລັດຖະບານນີ້ຄວນຊິອອກມາເບິ່ງປະຊາຊົນອັນດັບໜຶ່ງເນາະ, ແຕ່ບໍ່ແມ່ນ, ແຕ່ເປັນພາກເອກະຊົນ ປະຊາຊົນນຳກັນຊ່ອຍເຫຼືອກັນເອງເນາະ, ລັດຖະບານຊ່ອຍເຫຼືອຕາມຫຼັງ. ທຸກຄົນ ມັນແມ່ນຜູ້ນຳຢູ່ຫວາ? ມັນແມ່ນຜູ້ນຳປະເທດຢູ່ຫວາ? ເນຍ ເພິ່ນບອກວ່າຍັງຄາເລືອກຕັ້ງຢູ່ວ່າຊັ້ນ. ຄາເລືອກຕັ້ງຢູ່ ບໍ່ເຫັນປະຊາຊົນສຳຄັນເລີຍເນາະ. ທຸກຄົນເຫັນບໍ່ວ່າ ເວລາປະຊາຊົນໄດ້ຮັບຄວາມເດືອດຮ້ອນນີ້ ແມ່ນໃຜຊ່ອຍພວກເຈົ້າ? ຄັນບໍ່ແມ່ນປະຊາຊົນນຳກັນ. ແລ້ວລັດຖະບານນີ້ນະ ທີ່ກິນເງິນປະຊາຊົນ ເງິນພາສີຂອງປະຊາຊົນນີ້ນະ ໄດ້ຊ່ອຍອີ່ຫຍັງທີ່ແບບເປັນສຳຄັນໆບໍ່? 710,000 ກີບນີ້ ທຸກຄົນວ່າມັນໄປຊື້ອີ່ຫຍັງໄດ້ແດ່? ມັນຊິໄດ້ຫຍັງຍຸກນີ້ນະ 710,000 ກີບນີ້? ເບິ່ງສະພາບເຮືອນດູ, ຄັນຊື້ອັນກະເບື້ອງມັນກໍຊິໄດ້ຈັກແຜ່ນເນາະ? ມັນຊ່ອຍເຫຼືອຫຍັງ? ມັນມີອົງກອນອີ່ຫຍັງ? ມັນມີຄວາມຊ່ວຍເຫຼືອດ້ານໃດແດ່ເນາະ? ຂ້ອຍບໍ່ຢາກປຽບທຽບເນາະ ເພາະວ່າເຮົາຊິເບິ່ງແຕ່ປະເທດເຮົາເປັນຫຼັກເນາະ. ປະເທດເຮົານີ້ນະ ມັນຄວນຈະມີອົງກອນໃດອົງກອນໜຶ່ງທີ່ສ້າງຂຶ້ນມາເພື່ອຊ່ວຍເຫຼືອສັງຄົມ ໂດຍສະເພາະໃນຍາມວິກິດເນາະ, ໃນຍາມວິກິດນີ້ໂດຍສະເພາະເນາະ, ບໍ່ວ່າຊິເປັນພາຍຸຖະຫຼົ່ມບໍ ນ້ຳຖ້ວມບໍ ຈັ່ງຊີ້ເນາະ, ມັນຈະມີໜ່ວຍງານໃດໜ່ວຍງານໜຶ່ງທີ່ມາຊ່ອຍປະຊາຊົນ ຊ່ວຍເຫຼືອປະຊາຊົນ ເຮັດໃຫ້ປະຊາຊົນນີ້ອຸ່ນໃຈເນາະ. ມັນເວລາເກີດວິກິດການແບບນີ້ ຈິດໃຈໂຄດສຳຄັນເລີຍເດ້ທຸກຄົນເນາະ. ຖ້າຫາກມີໜ່ວຍງານໃດໜ່ວຍງານໜຶ່ງນີ້ນະ ອອກມາຊ່ອຍ ອອກມາໃຫ້ກຳລັງໃຈປະຊາຊົນເນາະ, ມັນກະຊິເປັນການດີເນາະ. ແຕ່ນີ້ບໍ່ແມ່ນເລີຍ, ຈົນວ່າປະຊາຊົນນີ້ ໂອ້ຍ ຮ້ອງໄຫ້ ຫາຍເຈັບຫາຍປວດແລ້ວ ຈະຄ່ອຍມາເບິ່ງເນາະ. ຊ່ອຍບໍ່ທັນການ, ຄັນແມ່ນແນວຕາຍກະຕາຍແລ້ວເນາະ. ຕາມຈິງນະ. ແລ້ວກະມີບາງຄົນໄດ້ອອກມາບອກຂ້ອຍ ຢາກໃຫ້ຂ້ອຍໄປຊ່ອຍເນາະ. ຄັນຂ້ອຍມີຂ້ອຍຊ່ອຍເນາະ, ແຕ່ວ່າມັນບໍ່ແມ່ນສິດທິຂອງຂ້ອຍເນາະ. ຂ້ອຍຢາກຊ່ອຍຫຼືບໍ່ຊ່ອຍ ມັນເປັນສິດທິຂອງຂ້ອຍເນາະ. ບໍ່ແມ່ນໜ້າທີ່ຂອງຂ້ອຍເນາະ. ໜ້າທີ່ທີ່ຈະຊ່ອຍພວກເຈົ້າຄືລັດຖະບານເນາະ. ລັດຖະບານເປັນຄົນຊ່ອຍ ເປັນຄົນກິນພາສີຂອງພວກເຈົ້າເນາະ. ເຂົາກໍຕ້ອງມາຊ່ອຍພວກເຈົ້າ ບໍ່ແມ່ນຂ້ອຍເດີເນາະ. ສ່ຳນີ້ຈຸເຈົ້າຍັງຄິດບໍ່ໄດ້ເນາະ, ຄວາມຄິດນີ້ລ້າຫຼັງແຮງ. ອັນພວກລູກຫຼານມະນຸດຖ້ຳນີ້ ມັນຄິດບໍ່ໄດ້ ມັນຄິດຫຍັງບໍ່ໄດ້ IQ ມັນຕ່ຳ. ເອົາ ເປັນຈັ່ງໃດທຸກຄົນ? ສິ່ງທີ່ບັກຂຽວເວົ້າມານີ້ຄັບ ແມ່ນຄວາມມັນຢູ່ບໍ່ພີ່ນ້ອງ? ຟັງເອົາເນາະ. ມັນວ່າຄົບຈົບໃນຄລິບດຽວນີ້ ມັນຊິບໍ່ເວົ້າຫຍັງອີກ ເລື່ອງລັດຖະບານອີກຕິເນາະ ຫຼືວ່າຈັ່ງໃດເນາະ ຫຼືມັນຍັງຊິເວົ້າຢູ່ ເລື່ອງມັນວ່າຄົບຈົບໃນຄລິບດຽວນີ້ນະ ກໍຍັງບໍ່ເຂົ້າໃຈມັນເນາະ. ມັນຊິຍັງເວົ້າຕໍ່ໄປບໍ່ ກ່ຽວກັບລັດຖະບານນີ້ ຫຼືວ່າມັນຊິເຊົາແລ້ວ? ສິ່ງທີ່ມັນເວົ້າມານີ້ກໍມີສ່ວນຖືກຢູ່ເນາະ ແຕ່ມັນກໍຕຳໜິຕິຊົມເລື່ອງລັດຖະບານ ມັນບໍ່ພໍໃຈເລື່ອງການທີ່ມາຊ່ວຍເຫຼືອຊ້າ ລ່າຊ້າ ເພາະວ່າພາກລັດເພິ່ນກໍຍັງຄາກັນແຕ່ງຕັ້ງເນາະ ຄັດເລືອກມື້ນັ້ນນະ ກໍແມ່ນຢູ່. ຂ້ອຍກໍໄດ້ເຂົ້າໄປເບິ່ງຢູ່ໃນໄລຟ໌ສົດເນາະ ເພິ່ນກໍຄາເລືອກຕັ້ງມື້ນັ້ນນະ ຄາວຽກແດ່ ແລ້ວກໍເລີຍລ່າຊ້າແດ່. ກໍດີລະ ເພິ່ນຍັງອອກມາຊ່ວຍສ່ຳນີ້ເນາະ ດີກວ່າເພິ່ນບໍ່ຊ່ວຍ. ຢ່າງໜ້ອຍເພິ່ນກໍໄດ້ຊ່ວຍເດ້ ຊ່ວຍເຫຼືອປະຊາຊົນເນາະ. ເຮືອນກໍບໍ່ແມ່ນຈຳນວນໜ້ອຍເນາະ ຫຼາຍຫຼັງຄາ ເປັນພັນສອງພັນເນາະ 2,000 ກວ່າພຸ້ນລະ ຕາມທີ່ຂ້ອຍເບິ່ງນີ້ ກໍຄືມູນຄ່າເສຍຫາຍກໍຄືຊິຫຼາຍຮ້ອຍລ້ານຢູ່ດອກ. ແຕ່ກໍເພິ່ນກໍຊ່ວຍໄປຢູ່ໃນ 1 ຕື້ປາຍ ກໍຕົກຖືກເຮືອນໜຶ່ງ 700,000 ປາຍເນາະ 700,000 ປາຍກີບ. ຖາມວ່າຊື້ຫຍັງໄດ້ແດ່? ກໍບໍ່ຮູ້ແຫຼະເນາະ ຊື້ຫຍັງໄດ້ກໍຊື້ໄປ. ສິ່ງທີ່ເງິນເພິ່ນມອບໃຫ້ແລ້ວ ກໍຢາກຊື້ຫຍັງກໍຊື້ ຫຼືວ່າເພິ່ນບໍ່ໄດ້ເປັນເງິນສົດໃຫ້ບໍ່ ຫຼືວ່າເພິ່ນເອົາເປັນສິ່ງຂອງມອບໃຫ້ບໍ່ ຫຼືວ່າເປັນວັດຖຸ ຫຼືວ່າເປັນຫຍັງກໍບໍ່ຮູ້ເນາະ. ອັນນີ້ກໍເພິ່ນໃຫ້ຫຍັງກໍເອົາໄປ ດີກວ່າເພິ່ນບໍ່ໃຫ້ເນາະ. ກໍຄືມັນເວົ້າຫັ້ນແຫຼະ ພວກທີ່ຊ່ວຍເຫຼືອກໍສ່ວນຫຼາຍກໍປະຊາຊົນນຳກັນເອງ. ແມ່ນ ຖືກແລ້ວ ກໍແມ່ນຄວາມມັນ. ສ່ວນເລື່ອງໄວທີ່ສຸດນະ ຄືປະຊາຊົນເນາະ. ສ່ວນລັດຖະບານນີ້ອາດຈະລ່າຊ້າເດ້. ແມ່ນເດ້ ທຸກໆຄັ້ງນີ້ລັດຖະບານນີ້ອາດຈະມາຕາມຫຼັງ ສ່ວນຫຼາຍອາດຈະມາຕາມຫຼັງເນາະ ບໍ່ເຄີຍມາກ່ອນຈັກເທື່ອ. ສິ່ງທີ່ຂ້ອຍເຄີຍເຫັນເນາະ ຕັ້ງແຕ່ເປັນເລື່ອງເປັນລາວຢູ່ໃນປະເທດລາວນີ້ ເກີດຫຍັງຂຶ້ນ? ນ້ຳຖ້ວມບໍ? ໄພພິບັດອີ່ຫຍັງຕ່າງໆນີ້ນະ ບໍ່ມີວ່າລັດຖະບານຈະນຳໜ້ານະ ບໍ່ມີ ບໍ່ມີ. ແຕ່ປະຊາຊົນລາວເຮົາເອງເນາະ ຕາມຂ້ອຍເຫັນໄດ໋ ຂ້ອຍເວົ້າຄວາມຈິງໃນເລື່ອງນີ້ໄດ໋ ຂ້ອຍບໍ່ໄດ້ໃສ່ຮ້າຍປ້າຍສີດອກ ແຕ່ວ່າສິ່ງທີ່ຂ້ອຍເຫັນມານີ້ ບໍ່ເຄີຍມີແບບພັກລັດນຳໜ້ານະ ໜ່ວຍງານລັດຖະບານອອກໄປຊ່ວຍເຫຼືອສັງຄົມ ບໍ່ມີ ມີແຕ່ພາກເອກະຊົນເຮົາເນາະ ອອກໄປຊ່ວຍເຫຼືອກ່ອນໝູ່ໝົດ ຫຼືວ່າທະຫານ ຕຳຫຼວດ ປະມານນີ້ ອອກໄປກ່ອນໄດ໋.